ນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍມາຮຽນວິຊາພາສາລາວນຳກັນອີກແລ້ວເນາະ. ຫຼັງຈາກທີ່ອາຈານຫາຍໜ້າຫາຍຕາໄປປະມານສອງສາມມື້ເນາະ, ຄວາມຈິງແລ້ວບໍ່ແມ່ນວ່າບໍ່ຢາກລົງຄລິບເນາະ, ແຕ່ວ່າບໍ່ຮູ້ວ່າເປັນຫຍັງຄອມອາຈານບໍ່ສາມາດອັດວິດີໂອໄດ້ເນາະ, ມັນມີບັນຫາ. ພະຍາຍາມທີ່ຈະອັດຕັ້ງແຕ່ສາມມື້ກ່ອນນີ້ແລ້ວເນາະ, ແຕ່ກໍມີບັນຫາທຸກມື້ເລີຍລະ ກໍເລີຍບໍ່ສາມາດອັດໄດ້ຈັກເທື່ອ ຈົນມື້ນີ້ລະເນາະ, ຈົນສາມາດແປງໄດ້ ແລ້ວກໍສາມາດອັດໄດ້. ກໍພະຍາຍາມທີ່ຈະໃຊ້ທະນຸຖະໜອມມັນແຮງແລ້ວເນາະ, ເພາະວ່າຄອມເຄື່ອງນີ້ເປັນຄອມເກົ່າທີ່ອາຈານໄດ້ມາຕັ້ງແຕ່ສະໄໝຮຽນປີ 4 ພຸ້ນລະເນາະ, ກໍຫຼາຍປີແລ້ວຫັ້ນນະ. ກໍເລີຍພະຍາຍາມທີ່ຈະໃຊ້ມັນແບບບໍ່ໃຫ້ເພ ແລ້ວກໍພະຍາຍາມທີ່ຈະໃຊ້ໄດ້ດົນທີ່ສຸດເທົ່າທີ່ຈະດົນໄດ້ເນາະ. ແລະ ເພື່ອບໍ່ເປັນການເສຍເວລາ, ເຮົາມາເຂົ້າສູ່ບົດຮຽນເຮົາກັນເລີຍ. ມື້ນີ້ເຮົາກໍຈະມາຮຽນວິຊາພາສາລາວ, ຫົວບົດກໍຄື ການປະສົມພະຍັນຊະນະກັບສະຫຼະເອືອງເນາະ, ເຊິ່ງເປັນສະຫຼະສຽງສັ້ນ ແລະ ເປັນຕົວສະກົດ ງ. ຖ້ານ້ອງໃດຮູ້ສຶກວ່າຢາກເຂົ້າສູ່ບົດຮຽນກັນແລ້ວ ກະຢ່າລືມກົດໄລ, ກົດແຊ ຫຼືວ່າຄອມເມັນ, ກົດຕິດຕາມອາຈານແດ່ເດີ້ ເພື່ອຈະບໍ່ໄດ້ພາດວິດີໂອແບບນີ້ ແລະ ເພື່ອຈະໄດ້ເປັນກຳລັງໃຈໃຫ້ອາຈານໃນການເຮັດຄລິບດີໆແບບນີ້ຕໍ່ໆໄປເນາະ. ເອົາ ເຮົາມາເຂົ້າສູ່ບົດຮຽນຂອງເຮົາໃນມື້ນີ້ກັນເລີຍ. ກ ເອືອງ ເກືອງ, ກ ເອືອງ ເກືອງ, ຂ ເອືອງ ເຂືອງ, ຂ ເອືອງ ເຂືອງ, ຄ ເອືອງ ເຄືອງ, ຄ ເອືອງ ເຄືອງ, ງ ເອືອງ ເງືອງ, ງ ເອືອງ ເງືອງ, ຈ ເອືອງ ເຈືອງ, ຈ ເອືອງ ເຈືອງ, ສ ເອືອງ ເສືອງ, ສ ເອືອງ ເສືອງ, ຊ ເອືອງ ເຊືອງ, ຊ ເອືອງ ເຊືອງ, ຍ ເອືອງ ເຍືອງ, ຍ ເອືອງ ເຍືອງ, ດ ເອືອງ ເດືອງ, ດ ເອືອງ ເດືອງ, ຕ ເອືອງ ເຕືອງ, ຕ ເອືອງ ເຕືອງ, ທ ເອືອງ ເທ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 ືອງ, ນ ເອືອງ ເນືອງ, ນ ເອືອງ ເນືອງ, ບ ເອືອງ ເບືອງ, ບ ເອືອງ ເບືອງ, ປ ເອືອງ ເປືອງ, ປ ເອືອງ ເປືອງ, ຜ ເອືອງ ເຜືອງ, ຜ ເອືອງ ເຜືອງ, ຝ ເອືອງ ເຝືອງ, ຝ ເອືອງ ເຝືອງ, ພ ເອືອງ ເຜືອງ, ຜ ເອືອງ ເຜືອງ, ຟ ເອືອງ ເຟືອງ, ຟ ເອືອງ ເຟືອງ, ມ ເອືອງ ເມືອງ, ມ ເອືອງ ເມືອງ, ຍ ເອືອງ ເຍືອງ, ຍ ເອືອງ ເຍືອງ, ຣ ເອືອງ ເຣືອງ, ຣ ເອືອງ ເຣືອງ, ລ ເອືອງ ເລືອງ, ລ ເອືອງ ເລືອງ, ວ ເອືອງ ເວືອງ, ວ ເອືອງ ເວືອງ, ຫ ເອືອງ ເຫືອງ, ຫ ເອືອງ ເຫືອງ, ອ ເອືອງ ເອືອງ, ອ ເອືອງ ເອືອງ, ຮ ເອືອງ ເຮືອງ, ຮ ເອືອງ ເຮືອງ, ງ ເອືອງ ເງືອງ, ງ ເອືອງ ເງືອງ, ຍ ເອືອງ ເຍືອງ, ຍ ເອືອງ ເຍືອງ, ນ ເອືອງ ເນືອງ, ນ ເອືອງ ເນືອງ, ມ ເອືອງ ເມືອງ, ມ ເອືອງ ເມືອງ, ລ ເອືອງ ເຫຼືອງ, ລ ເອືອງ ເຫຼືອງ, ວ ເອືອງ ເວືອງ, ວໍເອືອງ ເວືອງ, ກໍເອືອງ ເກືອງ, ຂໍເອືອງ ເຂືອງ, ຄໍເອືອງ ເຄືອງ, ງໍເອືອງ ເງືອງ, ຈໍເອືອງ ເຈືອງ, ສໍເອືອງ ເສືອງ, ຊໍເອືອງ ເຊືອງ, ຍໍເອືອງ ເຍືອງ, ດໍເອືອງ ເດືອງ, ຕໍເອືອງ ເຕືອງ, ຖໍເອືອງ ເຖືອງ, ທໍເອືອງ ເທືອງ, ນໍເອືອງ ເນືອງ, ບໍເອືອງ ເບືອງ, ປໍເອືອງ ເປືອງ, ຜໍເອືອງ ເຜືອງ, ຝໍເອືອງ ເຝືອງ, ພໍເອືອງ ເຜືອງ, ຟໍເອືອງ ເຟືອງ, ມໍເອືອງ ເມືອງ, ຢໍເອືອງ ເຢືອງ, ຣໍເອືອງ ເຣືອງ, ລໍເອືອງ ເລືອງ, ວໍເອືອງ ເວືອງ, ຫໍເອືອງ ເຫືອງ, ອໍເອືອງ ເອືອງ, ຮໍເອືອງ ເຮືອງ, ງໍເອືອງ ເງືອງ, ຍໍເອືອງ ເຍືອງ, ນໍເອືອງ ເນືອງ, ມໍເອືອງ ເມືອງ, ຫຼໍເອືອງ ເຫຼືອງ, ຫວໍເອືອງ ເຫວືອງ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ສຳລັບສະຫຼະເອືອງເນາະ ເປັນສະຫຼະສຽງສັ້ນ ແລະ ມີຕົວສະກົດກໍຄືງໍງົວ. ຖ້ານ້ອງໆໃດຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ແລະ ສຳລັບມື້ອື່ນອາຈານຈະອັບຄລິບໃຫ້ຕໍ່ອີກເນາະ. ສະນັ້ນຫວັງວ່າທຸກໆຄົນຈະກົດຕິດຕາມອາຈານ ເພື່ອບໍ່ໄດ້ພາດຄລິບດີໆແບບນີ້ອີກ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.